ປາ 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 ປາ. ບັນຍາກາດນອນປ່າ ເຮົາເອົາມອງແມ່ນຫຍັງມາກາງໄວ້ນີ້ ແລ້ວກໍຕອນເຊົ້າກໍໄປກູ້ມາ. ຕື່ນສວຍໜ້ອຍໜຶ່ງ ເພາະວ່າມື້ຄືນນີ້ນອນບໍ່ໄດ້ ນອນບໍ່ຫຼັບ ບໍ່ມີອັນຜ້າຫົ່ມ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ບັນຍາກາດດີ ປີໃໝ່ ບໍ່ໄດ້ຖ່າຍຄລິບໃຫ້ FC ໄດ້ເບິ່ງກັນເລີຍ ບໍ່ຄ່ອຍມີເວລາ. ຕອນນີ້ເຮົາມານອນປ່າກັນເດີ້ ມາພັກຜ່ອນ. ປີນີ້ເປັນປີເຮັງຊວຍ ເຮັດແມ່ນຫຍັງກໍບໍ່ສຳເລັດປານໃດ ກໍເລີຍເມຍສັ່ງໃຫ້ບໍ່ໃຫ້ອອກໄປໃສ ໃຫ້ນອນພັກຜ່ອນ ໃຫ້ເລາະພູເລາະປ່າເອົາ. ນີ້ໄດ້ປາ ໃສ່ມອງ ໃສ່ອັນນັ້ນ. ກາງຄືນນີ້ເວລາຈັບປາງ່າຍທີ່ສຸດແມ່ນກາງຄືນເນາະ ມັນອອກຫາກິນແລ້ວກໍມັນບໍ່ຢ້ານ ມັນມາອອກບ່ອນຕື້ນໆ ແລ້ວກໍຈັບງ່າຍ. ມານຳກັນສີ່ຄົນເດີທຸກຄົນເດີ. ນີ້ສ່ວນໃຫຍ່ຈະເປັນປາແກ້ມ ປາພວກນີ້ ມີປາລາດແດ່ ຫຼືວ່າປາກະທິງຫັ້ນນະ. ໂອ້ ບັນຍາກາດໂຄດໄດ້ ໃກ້ໜ້າໜາວແລ້ວກໍສະບາຍ ເຂົ້າພູເຂົ້າປ່າ. ໂອ້ ບັນຍາກາດໂຄດໄດ້ພີ່ນ້ອງ. ອັນນີ້ເຮົານອນຢູ່ນີ້ ຄືກັນມານອນປ່າສ່ວນຫຼາຍເຮົາບໍ່ໄດ້ກຽມແມ່ນຫຍັງເລີຍທຸກຄົນເອີຍ ມີແຕ່ເອົາເຂົ້າສານມາໜ້ອຍໜຶ່ງ ແລ້ວກໍໃສ່ບັ້ງເຂົ້າ ໃສ່ອັນບັ້ງໄມ້ໄຜ່ແບບນີ້ ແລ້ວກໍເຮັດເຂົ້າຫຼາມກິນ. ກໍນອນເອົາໃບຕອງໃບຫຍັງປູ ແລ້ວກໍນອນແບບນີ້ແຫຼະ. ນີ້ຄືສະໄຕການນອນປ່າ ມານຳພີ່ນ້ອງ ນ້ອງຊາຍເຂົາ ພີ່ນ້ອງລາຫູເຂົາ. ບັນຍາກາດດີເດີພີ່ນ້ອງເດີ. ນີ້ ອັນນີ້ກໍອາດຈະເອາະຫຼາມປາ ອາດຈະເຊເຊີ ເຂົ້າຫຼາມ ເຂົ້າຫຼາມ. ແລ້ວກໍນີ້ ມີປາກົດເດ້ທຸກຄົນ. ນີ້ ໂອ້ຍຢາ ມານອນຄືນໜຶ່ງ ສີ່ຄົນ ຜູ້ໜຶ່ງໄປໄຖໜັກໄຖເບົາຍັງບໍ່ມາເທື່ອ. ລືມຖ່າຍໃຫ້ອັນ FC ໄດ້ເບິ່ງນ້ຳເນາະ ນ້ຳໃສໆ. ດຽວມື້ອື່ນເຊົ້າກັນຊິຖ່າຍໃຫ້ທຸກຄົນໄດ້ເບິ່ງກັນເດີ. ບັນຍາກາດບອກເລີຍວ່າດີໆ. ນີ້ໆໆ ທຸກຄົນເຫັນບໍ່? ປານີ້ແຊບເນາະ. ຫຼາຍຄົນ ຫຼາຍພື້ນທີ່ເອີ້ນບໍ່ຄືກັນ. ບ້ານຂ້ອຍເອີ້ນປາລາດກໍມີ ປາກະທິງກໍມີ ແລ້ວແຕ່. ສ່ວນຫຼາຍຈະໄດ້ເນາະໂຕນີ້. ບ່ອນໃດມີຄົກຫີນ ບ່ອນໃດມີໝາກຫີນ ແລ້ວກໍເປັນຮູນີ້ ມັກມີ ກັບປາສະແງະ. ປາສະແງະແຖວນີ້ຄືວ່າບໍ່ມີນະ ມີແຕ່ປານີ້. ໂອ້ ຜົນງານ ຜົນງານ. ສ່ວນຫຼາຍເຮົາຈະເຫັນປາ ແລ້ວກໍມັນຈະຢູ່ບ່ອນຕື້ນໃນກາງຄືນມາຫາກິນ ແລ້ວກໍເອົາມອງໄປກາງເອົາ. ຮະ? ນີ້ ໂອ້ ຢູ່ ພະຍາຍາມຊິຫາເວລາຖ່າຍຄລິບໃຫ້ FC ໄດ້ເບິ່ງກັນເດີທຸກຄົນເດີ. ມານອນປ່າ. ຈຸຄົນໜຸ່ມຄົນສາວໄປຫາ ໃຫ້ຄົນເຖົ້າເຂົາເຮັດ. ບໍ່ແມ່ນນີ້ເຮົາ ຊ່ວງອັນໜ້າຮ້ອນແບບນີ້ມັນອັນ ປາມັນເນົ່າໄວ ມີກິ່ນໄວ. ແກະຂີ້ມັນອອກແລ້ວທາເກືອໄວ້ຕາກ. ບັນຍາກາດນອນປ່າຍາມກາງຄືນກໍຊິປະມານນີ້ເດີທຸກຄົນເດີ. ຊ່ວງນີ້ບໍ່ແມ່ນອັນໜ້າໜາວແລ້ວກໍນອນສະບາຍເນາະ ຖ້າວ່າມີໄຟແບບນີ້. ໂຄມໄຟ. ສະບາຍດີຕອນເຊົ້າ ບັນຍາກາດຢູ່ແຄມນ້ຳເດີ ເຫັນບໍ່? ມື້ຄືນນີ້ລືມຖ່າຍໃຫ້ໄດ້ເບິ່ງກັນ. ຖ້າເອົາມອງແມ່ນຫຍັງມາກາງໄວ້ນີ້ ແລ້ວກໍຕອນເຊົ້າກໍໄປກູ້ມາ. ຕື່ນສວຍໜ້ອຍໜຶ່ງ ເພາະວ່າມື້ຄືນນີ້ນອນບໍ່ໄດ້ ນອນບໍ່ຫຼັບ ບໍ່ມີອັນຜ້າຫົ່ມ. ບັນຍາກາດຕອນນີ້ເຮົາເປັນ ຕື່ນມາລ້າງໜ້າ ແລ້ວກໍມີນີ້ ໃຫ້ອັນຜູ້ພໍ່ຄົວນີ້ເຮັດອາຫານ ກິນນະ. ອັນນີ້ໜ້າທີ່ເຮັດອາຫານ ກິນອັນປີ້ງປາ ບໍ່ແມ່ນ ໝົກປາບໍ່ພໍ່ເຖົ້າ? ເອາະປາວ່າເຂົາເອີ້ນແມ່ນນີ້. ຮະ? ອັນນີ້ໃສ່ບັ້ງໄມ້ໄຜ່ແລ້ວກໍເຮັດແມ່ນນະ. ໃສ່ບັ້ງໄມ້ ນີ້ໆໆ ໃສ່ບັ້ງໄມ້ໄຜ່ແລ້ວກໍເຮັດອັນນີ້ ປາ ແລ້ວກໍມີເຂົ້ານີ້ ເຂົ້າກ່ຳ ເປັນເຂົ້າຫຼາມ. ບັນຍາກາດເດີ ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄືນີ້ ຕົວນັ້ນ ຢາສູບ ຢາສູບ. ບັນຍາກາດໂຄດໄດ້ທຸກຄົນເອີຍ ກິນເຂົ້າເດີ. ອັນນີ້ພີ່ນ້ອງ ອັນນີ້ພີ່ນ້ອງມາແຕ່ ພີ່ນ້ອງລາຫູເຮົາເນາະ ລາຫູກໍລາຫູເສືອ ລາຫູເສືອ. ເອີຍ ອັນນີ້ນ້ອງໄຊ ນ້ອງໄຊ ນີ້ ຖ່າຍໄວ້ຄວາມຊົງຈຳ. ອັນນີ້ນ້ອງໄຊເດີ ມີສອງຄົນ. ອັນນີ້ພີ່ນ້ອງລາຫູເຮົາ ພີ່ນ້ອງຄົນຮັກຄົນແພງກັນເດີ ຄິດຮອດຄິດນຳເດີ. ດົນໆກໍອອກມາຖ່າຍຄລິບໃຫ້ FC ໄດ້ເບິ່ງກັນເນາະ. ຫຼາຍຄົນສົງໄສວ່າ ເອົ້າ ອາຄານ້ອຍຫາຍໄປໃສ? ບໍ່ໄດ້ຫາຍໄປໃສ ຊ່ວງນີ້ນະ ຖືກເມຍກັກຕົວໄວ້ຢູ່ເຮືອນ. ປີນີ້ເປັນປີບໍ່ຄ່ອຍດີປານໃດ ປີແຮ່ງຊວຍ ຫາກິນບໍ່ຂຶ້ນ ໄປໃສກໍບໍ່ໄດ້ເງິນ ມີແຕ່ແນວເສຍເງິນ. ກໍເລີຍວ່າເມຍບອກວ່າໃຫ້ຢູ່ເຮືອນຈັກ 3-4 ເດືອນ ບໍ່ໃຫ້ອອກໄປໃສ. ກໍເລີຍມາຫາເວລາມາເລາະພູເລາະປ່າແບບນີ້ແຫຼະ. ເນີ້ຍ ຄົນເຮົານີ້ມີຂຶ້ນມີລົງ ຄົນເຮົາ ບາງປີກໍໄດ້ ບາງປີກໍບໍ່ໄດ້ເນາະ ເລື່ອງຫາຢູ່ຫາກິນກໍໄດ້. ເນີ້ຍທຸກຄົນເອີຍ ປີບໍ່ໄດ້ກໍອົດທົນສູ້ກັນຕໍ່ໄປທຸກຄົນເອີຍ. ທຽບກັບແຕ່ກີ້ກໍຖືວ່າໂອເຄຢູ່ ຜ່ານມາເຮົາບໍ່ມີແມ່ນຫຍັງ ເຮົາກໍຍັງຜ່ານມາໄດ້ ແຕ່ທຸກມື້ນີ້ກະບໍ່ເຖິງຂັ້ນທຸກ ມີເຂົ້າມີກິນ ກຸ້ມຢູ່ກຸ້ມກິນທຸກມື້ກໍໂອເຄລະ. ມື້ໃດທີ່ວ່າຕົກຕ່ຳທີ່ສຸດໃນຊີວິດເຮົາ ຊິຄິດເຖິງມື້ແລກໆເຮົາກັບມາບ້ານ ເຮົາບໍ່ມີແມ່ນຫຍັງເນາະ. ທຸກມື້ນີ້ກໍຖ້າທຽບກັບແຕ່ກີ້ກໍໂອເຄຢູ່ແລ້ວນະ. ຊີວິດຂອງມື້ນີ້ດີກວ່າມື້ວານກໍຖືວ່າໂອເຄລະ ບໍ່ເປັນຫຍັງ ສູ້ກັນຕໍ່ໄປເນາະ. ນີ້ແຫຼະບັນຍາກາດທຸກຄົນເດີ ບໍ່ໄດ້ຫາຍໄປໃສເດີ. ກຽມຕ້ອນຮັບສະມາຊິກຜູ້ທີສອງແລ້ວເດີ ລູກສາວ ລູກສາວ ລູກສາວອີກແລ້ວ ປະມານຕົ້ນເດືອນ 6 ນີ້ຊິໄດ້ແລ້ວທຸກຄົນ. ເອີຍ ຊິຖ່າຍໃຫ້ທຸກຄົນໄດ້ເບິ່ງກັນ. ນ້ອງຂອງຂວັນກໍເວົ້າເປັນແລ້ວ ບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງກັນເລີຍ. ນີ້ ບໍ່ເຄີຍໄດ້ເຫັນໜ້າເດີ ຊ່ວງນີ້ເດີ ຮ່າງກາຍພັງໝົດ. ໂອ້ ຊ່ວງປີນີ້ຈ່ອຍຫຼາຍ ນອນພັກຜ່ອນບໍ່ພຽງພໍນີ້ ກໍເລີຍວ່າ ໂອ້ ຟື້ນຟູຮ່າງກາຍ ນ້ຳໜັກຫຼຸດ 4-5 ໂລ ຕາຊຸງ ຕາຊຸງ. ກໍວ່າໄປຫາໝໍ ໝໍບອກວ່າພັກຜ່ອນບໍ່ພຽງພໍ. ກິນຢູ່ປ່ານີ້ບໍ່ຄືກິນຢູ່ບ້ານນະ ແຊບນະເນາະ ກິນຫຍັງກໍແຊບນະ. ໂທລະສັບເດີພໍ່ເດີ ໄປເບິ່ງໂທລະທັດເດີ. ມັນບໍ່ຢູ່ເດ ຍັງຈະໃສ່ມິດຢູ່. ອຸເບບຍາໝໍ ອາໝໍກວ່າຫຍັງ ອາຈີ ອາໝໍຢູ່ຕິດໆເລີຍເນາະ. ໂອ້ ປາ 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 ປາ. ຈັບກາງຄືນມັນບໍ່ຄ່ອຍໄດ້. ສຸດຍອດເລີຍ. ນີ້ແຫຼະ ນີ້ແຫຼະ ພໍ່ເຖົ້າປີ້ງເດີ. ອັນນີ້ກັບປາ ອັນນີ້ ນອນຢູ່ແຄມເຂົາ ແຄມຄົນງານຂອງອ້າຍຫວັງ.